ຜັກຫອມ ຜັກຊີ ຜັກກາດ. ທີ່ນີ້ພີ່ນ້ອງເອີຍເນາະ ກະເອົາ ດີອົກດີໃຈນຳນ້ອງເພິ່ນ ໄດ້ນ້ຳໄດ້ໃນໃຊ້ ມີຟືນມີໄຟເນາະ ສະອາດສະອ້າງດີ. ໂອ້ ເພິ່ນເອົາເສົາດິນເລີຍເນາະ ຕັ້ງຂຶ້ນໄປ. ໂທ້ ຄຸ້ມເນາະ. ຊົງຜົມນີ້ ຊົງຜົມນີ້ ຊົງນີ້ຕະຫຼອດ ຊົງຜົມນີ້ພີ່ນ້ອງເອີຍເນາະ. ຢ່າລືມແມ່ເຮີ້ຍເນາະ ດິນນຳໝູ່ກະດິນ ເພິ່ນຜິດກັນກັບຕູ້ພໍ່ແຫຼະ ເພິ່ນກັບເມືອບ້ານ. ໂດຍ. ເອົາພາເຂົ້າພານ້ຳມາໃຫ້ເລີຍ. ເຮັດລາບປາກວ່າເຜິ້ງແລ້ວມື້ນີ້ພີ່ນ້ອງເອີຍ. ໂທ້ ເຮັດຫາ ມີຫຍັງແດ່ ມີຫຍັງແດ່ ໃຫ້ເບິ່ງ ເບິ່ງ ເບິ່ງ. ໂອ້ ແກງອຶ່ງ. ແມ່ນ. ຮະ ແມ່ນບໍ່? ແກງອັນນັ້ນ ກົບ. ໂອ້ ພີ່ນ້ອງ ຂອງມັກວ່າບຸນໄດ໋ຫັ້ນໂຕນີ້ ແມ່ນບໍ່? ແມ່ນ. ໂອ້ຍ ພໍ່ໄປການ. ໂອ້ ເພິ່ນ ຝົນຕົກມື້ວານນີ້ ຄືວ່າເຫັນທາງອັນນ້ອງອັນມາເວົ້າມື້ກີ້ນີ້ວ່າ ຕູ້ແມ່ເພິ່ນເມືອບ້ານບໍ່? ໂດຍ. ເປັນຫຍັງນ້ອງ ອັນເພິ່ນບໍ່ຖືກກັນບໍ່? ໂດຍ ຜິດກັບພໍ່ຄູ່ມື້. ຈັກມື້ແລ້ວເພິ່ນເມືອ? ໄດ້ແລ້ວ ຮອດອາທິດແລ້ວ. ອ້າວ ຜິດກັນ ມັນບໍ່ໄດ້ກ່ຽວກັບຊຸມເຈົ້າຫຍັງບໍ່? ກະກ່ຽວຄືກັນ ແບບນ້ອງຂ້ອຍໄປຮັບຈ້າງ ເຂົາຄົນມັນຕົ້ນ ແບບຄົນສວນມັນຕົ້ນມັນຢູ່ໄກເດ້ ກະເລີຍຖືມໍເຕີໄຊນັ້ນ. ແມ່ບໍ່ໃຫ້ຖື ແບບໝູ່ເຂົາໝົດເຂົາຂີ່ລົດ ແບບນ້ອງເຮົາຜູ້ດຽວ ລາວກະຢາກຖືລົດໄປນຳ. ມັນເປັນລົດແມ່ບໍ່? ໂດຍ. ອໍ ມັນເປັນລົດລາວ. ແມ່ເວົ້າໃສ່ພໍ່ວ່າ ຄັນຂ້ອຍບໍ່ຢູ່ ຂ້ອຍເມືອແຫຼະ ລົດຄັນນີ້ ບໍ່ແມ່ນລົດເຈົ້າ. ເນາະ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນເນາະ ສູ່ຜູ້ສູ່ຄົນເນາະພີ່ນ້ອງ. ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນຢາກໃຫ້ທາງບ່າວຈັນເນາະພີ່ນ້ອງ ເຂົ້າມາອັບເດດ ຖາມໄຖ່ທາງຄອບຄົວຂອງນ້ອງປານີ້ເດີ ວ່າຊັ້ນພີ່ນ້ອງເອີຍເນາະ. ຄິດຮອດຄິດເຖິງລາວຢູ່ກັນຈັ່ງໃດ ວ່າຊັ້ນພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍຢາກເບິ່ງເນາະ. ເອົາ ມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນຕັດພາບຫວນຄືນມາທາງພີ້ເນາະ ພີ່ນ້ອງເນາະ. ມາຮອດຈອດເຖິງເຮືອນຊານຂອງນ້ອງປາຮຽບຮ້ອຍພີ່ນ້ອງເອີຍເນາະ. ມາກໍເຫັນນ້ອງເພິ່ນຢູ່ເຮືອນຢູ່ຊານພໍດີ ພີ່ນ້ອງເອີຍເນາະ ບໍ່ໄດ້ໄປທາງໃດມື້ນີ້ກໍໄດ້ ວ່າຊັ້ນ. ເນາະ ພໍດີພໍດີແຫຼະເນາະ ກະຊິເຂົ້າມາຖາມມາໄຖ່ເບິ່ງເພິ່ນກ່ອນເນາະ ມີວຽກມີງານບໍ່ ຫຼືວ່າຈັ່ງໃດເນາະ. ເຮືອນຊານບ້ານຊ່ອງເພິ່ນເປັນຈັ່ງໃດແດ່ພີ່ນ້ອງເອີຍ. ມື້ນີ້ມາເບິ່ງມາຊົມນຳກັນກ່ອນເນາະ. ເນາະ ໄປພີ່ນ້ອງເອີຍ ພີ້ຕັດພາບມາ ໂອ້ຍ ຊິແມ່ນຝົນຫາກະຕົກບໍ່ມື້ວານນີ້ ຕາມເບິ່ງເນາະ. ແຜ່ນດິນແຜ່ນຫຍ້າຊຸ່ມເຢັນພີ່ນ້ອງເອີຍ. ເອີຍ ເນາະ ມາກໍພົບພໍ້ກັບທາງນ້ອງວາຍກັບພໍ່ຕູ້ເພິ່ນພີ່ນ້ອງເອີຍ ທາງນີ້. ໂດຍ ສະບາຍດີເນາະ ສະບາຍດີລູກຫຼ້າ. ໂດຍ ໂອ້ຍ ພີ່ນ້ອງບໍ່ໄດ້ພໍ້ກັນແຕ່ດົນເນາະ. ເຈົ້າ. ມັນ ອັນຝົນຕົກບໍ່ພໍ່ມື້ວານນີ້ ຕາມເບິ່ງ? ແມ່ນ. ມື້ຄືນນີ້ບໍ່? ໂດຍ. ຊຸ່ມເຢັນ ຊຸ່ມເຢັນອີ່ຫຼີ. 6 ໂມງ. ຄັກແລ້ວນີ້ພີ່ນ້ອງເອີຍເນາະ. ເອີຍ ເອົາໄວ້ ເປັນຈັ່ງໃດລູກຫຼ້າເນາະ ສະບາຍດີບໍ່? ຕາເປັນຫຍັງຄືອັນຂຽວ ຕາເປັນຫຍັງ? ເຂົາຫຼິ້ນຕຳກັນ. ໂອ້ຍເນາະ ພີ່ນ້ອງເອີຍເນາະ. ຫຼິ້ນກັນກໍແລ່ນກັນໃສ່ກັນ ຕຳກັນ. ໂອ້ຍ ແລ້ວດີແຕ່ຖືກຫູຖືກຕາ ຕາບອດຍ້ອນໄດ້ລູກເອີຍເນາະ. ໃຫຍ່ແຫຼະ ເປັນບ່າວແຫຼະເນາະ. ມື້ກ່ອນນີ້ກໍທາງລະບ່າວ ໄປເບິ່ງນ້ອງເຈົ້າຢູ່ ພີ່ນ້ອງເອີຍເນາະ ເຫັນຢູ່ນ້ອງຫົງຟ້າ ໃຫຍ່ແລ້ວເດ້ ເພິ່ນກໍໄດ້ນັ່ງໄດ້ແລ້ວເນາະ ຢູ່ພຸ້ນກໍໄດ້. ບໍ່ໄດ້ເມືອອັນເບິ່ງນ້ອງຈັກເທື່ອບໍ່ລູກ? ບໍ່ໄດ້ເມືອບໍ່? ເມືອຢູ່ສອງສາມມື້ ສອງວັນແລ້ວນີ້ກໍເມືອ. ຈັກເຂົາໄປເບິ່ງຈັກບໍ່ແຫຼະ ແຕ່ໄປເຮືອນນາງຫົດເດ້. ໂອ້ ໄປຢູ່ກໍວ່າ ຢ້ານບໍ່ໄດ້ໄປດອກເນາະ ຢ້ານບໍ່ໄດ້ເບິ່ງກັນດອກ ພີ່ນ້ອງເອີຍ ເພາະວ່າທາງແມ່ຍ່າລາວກໍຫວງຢູ່ເດ້ ລາວບໍ່ໄດ້ໃຫ້ອັນ ບໍ່ໄດ້ໃຫ້ຖ່າຍ ພີ່ນ້ອງເອີຍເນາະ. ທາງບ່າວຈັນກໍແອບຖ່າຍເບິ່ງຊື່ໆ ມື້ນັ້ນກໍໄດ້. ບໍ່ເປັນຫຍັງເນາະ ເພິ່ນລ້ຽງ ເພິ່ນຮັກເພິ່ນແພງກໍດີແຫຼະ. ນ້ອງປາກໍໄປມື້ນັ້ນ ສອງສາມເທື່ອແລ້ວກໍໄປ. ໄປຈອບນາງຫົດ. ຢ່າດື້ລູກຫຼານເດີ ບາດໜ້າເດີ ຢ່າດື້ເດີ. ໂອ້ຍ ພີ່ນ້ອງເອີຍເນາະ ສ່ຳນັ້ນກໍໃຫຍ່ມານີ້ເຂົ້າໂຮງຮຽນເດີ ເຮົາຍັງບໍ່ໄດ້ເຂົ້າໃນໂຮງຮຽນເນາະ. ແມ່ນແຫຼະ ປີໜ້ານີ້ພໍ່ຈະເອົາເຂົ້າແລ້ວ ໃຫ້ມັນຮຽນ. ປີໜ້າເຂົ້າໂຮງຮຽນ ຮຽນໃຫ້ເກັ່ງເນາະ. ປີນີ້ຍັງມັນດື້ໆ ປີໜ້າໃຫ້ມັນເຂົ້າ. ພີ່ນ້ອງເອີຍເນາະ ບໍ່ໄດ້ມາຢ້ຽມມາຢາມຖາມຂ່າວແຕ່ດົນເນາະ ເຮືອນຊານບ້ານຊ່ອງເພິ່ນ ໂອ້ ພີ່ນ້ອງເອີຍເນາະ ມີການປ່ຽນແປງເດ້ນີ້ເນາະ. ໂອ້ ເພິ່ນເກາະອັນໃສ່ມຸງອັນວ່າບັນດົງບັນໄດ ກັ້ງບັນໄດອີກ ພີ່ນ້ອງເອີຍເນາະ ຢ້ານບັນໄດປຽກ. ກະເຂົ້າທ່າຢູ່ເດ້ ພີ່ນ້ອງເອີຍ ແບບຊີ້ກໍໄດ້ເນາະ ໃສ່ເສົາຫີນເລີຍ ອັນນີ້ ພີ່ນ້ອງເອີຍ ເພິ່ນຕັ້ງເປັນເສົາດິນເລີຍ. ປາດໂທ້ ເນາະ ໂອ້ ຄັກໆ ແບບນີ້ ພີ່ນ້ອງເອີຍ. ຟ້າຝົນບໍ່ຕ້ອງພະຖືກບັນໄດເນາະ ບັນໄດກະຊິບໍ່ດອກໄວວ່າຊັ້ນຊະ ພີ່ນ້ອງເອີຍເນາະ. ໂອ້ ທາງພີ່ລະໄມເພິ່ນແຫຼະນີ້ ພີ່ນ້ອງເອີຍ ອອກແບບອອກແຜນໃຫ້ນີ້ເນາະ. ງາມໆໆໆ ເນາະ ອໍລຶ ອໍລຶ. ໄດ້ປະຍຸກໃໝ່ອີກແລ້ວ ບ່າວຈັນກໍໄດ້ເນາະ ໄປເຮັດເຮືອນຫຼັງໃໝ່ອີກ ກໍຊິໄດ້ນຳແບບຂອງເອື້ອຍເພິ່ນນີ້ແຫຼະ ໄປເຮັດຕໍ່ອີກ ພີ່ນ້ອງເອີຍ. ປ້າ ຜັກຫຍ້າຫາຫຸ່ນເນາະ. ຫຼັງຈາກລາວມີນ້ຳມີໃນນີ້ ພີ່ນ້ອງເອີຍເນາະ ກະ ໂອ້ ຂຽວໂຄນົວເນາະ ເປັນຜັກຫອມ ຜັກຊີ ຜັກກາດ. ທີ່ນີ້ ພີ່ນ້ອງເອີຍເນາະ ກະເອົາ ດີອົກດີໃຈນຳນ້ອງເພິ່ນ ໄດ້ນ້ຳໄດ້ໃນໃຊ້ ມີຟືນມີໄຟເນາະ ສະອາດສະອ້າງດີ. ໂອ້ ເພິ່ນເອົາເສົາດິນເລີຍເນາະ ຕັ້ງຂຶ້ນໄປ. ໂທ້ ຄັກເລີຍແບບນີ້ເນາະ. ໂອ້ ງາມໆໆ. ບໍ່ໄດ້ປະຍຸກເອົາມາໃຊ້ອີກເນາະ. ນີ້ ໂອ້ ບໍ່ໄດ້ເຂົ້າມາດົນເຕີບ ພີ່ນ້ອງເອີຍ ເຫັນການນັ້ນເດ້ນີ້ ເຫັນຄວາມປ່ຽນແປງເດ້ນີ້ເນາະ. ໂອ້ ສະອາດສະອ້າງດີ. ເອົາ ພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນກໍຢາກເຫັນເນາະ ທາງບ່າວຈັນກໍເຂົ້າມາຢ້ຽມມາຢາມໃຫ້ແດ່ເດີ ມື້ນີ້ ພີ່ນ້ອງເອີຍເນາະ. ໃສລະ ເຈົ້າຂອງບ້ານເພິ່ນ? ໂອ້ຍ ມາພີ້ ເປາະຈຸໃດ ນຶກວ່າຜູ້ນີ້ເປັນເຈົ້າຂອງບ້ານເນາະ. ໂອ້ຍ ສະບາຍດີທາງນ້ອງອັນມາ ພີ່ນ້ອງເອີຍເນາະ. ໂອ້ຍ ນຳມື້ລະວັນຍັງສວຍວັນສວຍຄືນເດ້ນີ້ເນາະ. ປ່ຽນໄປໄດ໋. ຮະ? ມີການປ່ຽນແປງຢູ່ນ້ອງ. ອ້າວ ສະບາຍດີ. ສະບາຍດີ. ໂອ້ ນ້ອງປາກະມີການປ່ຽນແປງ ເນາະ. ນັບຈັບບໍ່? ເອົາ ເປັນ ຫຍັບເຂົ້ານັ່ງໃກ້ໆກັນຢູ່ເນາະ. ໜ້າດຽວຂຶ້ນຕົວະນີ້ ພີ່ນ້ອງເອີຍເນາະ. ໄປເຮັດຫຍັງມາ ໄປເສີມຫຍັງມານີ້ ຈົນຈຳນ້ອງປາບໍ່ໄດ້ ພີ່ນ້ອງເອີຍເນາະ. ດັງກະເສີມເນາະ. ຫຼັງກະເສີມ. ເປັນຈັ່ງໃດນ້ອງເນາະ ພາກັນເຮັດຫຍັງຢູ່ແຕ່ລະມື້? ອັນນີ້ ຂໍໜີບໝາກລະເບີດໄດ້ໜ້ອຍໜຶ່ງ. ໄປເນາະ ບໍ່ຈະໄດ້. ເນາະ ພີ່ນ້ອງເອີຍເນາະ ເປັນສາວເຕັມໂຕບັດທີນີ້ ພີ່ນ້ອງເອີຍເນາະ. ງາມເດ້ ຈັ່ງພໍແລ້ວ FC ຈັ່ງຖາມຫາຢູ່ວ່າຢາກໃຫ້ເຂົ້າມາຫາຢູ່ເນາະ. ນ້ອງມາ ນ້ອງປາວ່າຊັ້ນ ພີ່ນ້ອງ ໄປຢ້ຽມເບິ່ງແດ່ເດີ ບໍ່ຢາກເຫັນເດ້ວ່າຊັ້ນເນາະ. ເອົາລຶກ ເອົາລຶກ. ເອົາ ມື້ນີ້ມີໂອກາດແວະວຽນເຂົ້າມາຢ້ຽມມາຢາມໃຫ້ແດ່ເດີ ພີ່ນ້ອງເດີເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ມີອີ່ຫຍັງກິນມື້ນີ້? ໜໍ່ໄມ້. ໜໍ່ໄມ້. ໂດຍ ໂອ້ຍເນາະ ເພາະອາບັງອີກແລ້ວ ພີ່ນ້ອງເອີຍເນາະ. ມັນຍຳອາບັງ ຈີດອາບັງ ແມ່ນບໍ່? ໂດຍ. ແກງໜໍ່ໄມ້ເນາະ ແຊບເດ້. ເບິດແລ້ວບໍ່? ຍັງ. ມາໃຫ້ບ່າວບຸນນັ້ນນະ ຂວ້າງອັນນະໝໍ້ຢູ່ຈັກບາດເນາະ ເລື່ອງເລີຍ ມາແຕ່ລະເທື່ອ ໂອ້ຍ ມີແຕ່ວ່າເບິດເລີຍເນາະ. ຝົນຕົກບໍ່? ບໍ່ໄດ້ຮົ່ວບໍ່ເຮືອນເຈົ້າ? ບໍ່. ບໍ່ເນາະ. ໂດຍ. ນອນຫຼັບສະບາຍເນາະ. ໂດຍ. ພີ່ນ້ອງເອີຍເນາະ. ແມ່ນບໍ່? ນອນຢູ່ບໍ່ເຮືອນນະ? ນອນ. ເບິ່ງຊົງນີ້ຄືບໍ່ຊົງຊິມີຄົນຢູ່ເດ້ ເຮືອນລາວນີ້ ພີ່ນ້ອງເອີຍເນາະ. ຄືວ່າເຮັດເຮືອນໃຫ້ລາວໄປນອນຢູ່ເຮືອນໃຜຄືເກົ່າພຸ້ນບໍ່ຈັກອັນນີ້ ພີ່ນ້ອງເອີຍ. ບໍ່ ນອນເຮືອນ. ຮັກສາເນາະ ເຮົາປັດເຮົາເກ່ຍຄູ່ມື້ມັນກໍຄືໃໝ່ເນາະນ້ອງເນາະ. ໂດຍ. ປັນກັນຄົນລະຫ້ອງຄືເກົ່າບໍ່ ຫຼືວ່ານອນນຳກັນ? ຮະ? ເອົ້າ ບໍ່ວ່າເຈົ້າ ອັນໄປຢູ່ບ້ານຜົວແຫຼະ. ບໍ່. ອັນເວົ້າຫຍອກ ເວົ້າຫຍອກ. ຍັງເນາະ ຍັງເນາະ. ຢ່າວ່າມີຂ່າວດີມາ ລອບນີ້ມີຂ່າວດີ ຫ້ວຍ ໄດ້ກິນໜັງງົວນຳເດ້ນີ້ເນາະ ຢ່າລືມເດ້ເນາະ ຫາຮອດກັນນີ້ເດີ. ງຽບໄປຊິແມ່ນແລ້ວ ຂ້ອຍເບິ່ງເນາະ ບໍ່ແມ່ນເອື້ອຍກັບນ້ອງນະ ຂ້ອຍເບິ່ງນີ້. ໃກ້ບໍ່ ໃກ້ມີຂ່າວດີແລ້ວບໍ່ເນາະ? ບໍ່ມີ. ຍັງຢູ່. ຍັງ. ເນາະ ເອົາ ປະສົບການນ້ອງເພິ່ນກໍເຮັດໃຫ້ນ້ອງເພິ່ນມີການວາງແຜນທີ່ດີຂຶ້ນເນາະ. ໂດຍ. ເພາະວ່າເຮົາເຄີຍຜ່ານ ເຄີຍປະສົບກັບຕົວເອງມາແລ້ວ ເຮົາກໍເລີຍໄຕ່ຕອງໃຫ້ດີຊະກ່ອນເນາະ ນ້ອງເນາະ. ໂດຍ. ວ່າງງານບໍ່ມີວຽກເນາະຊ່ວງນີ້. ໂດຍ. ເວລາເຂົາຮັບຈ້າງກໍໄປຮັບຈ້າງເຂົາ. ພີ່ນ້ອງເອີຍ ຢູ່ນຳບ້ານນຳເມືອງເຮົາເນາະ ກໍສ່ວນຫຼາຍຢູ່ພີ້ນີ້ ຫ້ວຍ ບໍ່ໄດ້ຄ່ອຍໄປທາງອື່ນເນາະ ພາກັນຢູ່ເຮືອນຢູ່ຊານ ຫາແນວຢູ່ແນວກິນເນາະ. ໂດຍ. ເນາະ ກະດົນໆມາເທື່ອ ກະຢາກພາເລາະເບິ່ງແດ່ ມີການປ່ຽນແປງຫຍັງຂຶ້ນເນາະ. ອັນນີ້ເພິ່ນເຮັດເຖິງເມື່ອໃດກໍ ເຮັດແຕ່ດົນແລ້ວບໍ່? ໂດຍ. ເຮັດແຕ່ດົນແລ້ວ ພີ່ນ້ອງເອີຍເນາະ. ເພິ່ນວ່ານ້ຳມັນສາດໃສ່ບັນໄດເນາະ. ໂດຍ. ກໍເລີຍເຮັດໂຕນີ້ໃໝ່ໃຫ້ ແມ່ນບໍ່? ໂດຍ. ໂອ້ຍ ເນາະ. ເຮີ້ຍ ຫຍັງເດ້ບາດ. ເອົາ ເຈົ້າຊິໄປພຸ້ນກ່ອນບໍ່? ເອົາ ຍໍເຂົ້າ ເອົາ ອ້າຍກິນ ຍໍເຂົ້າມາໃຫ້ກິນ. ໂດຍ. ອ້າວ ພີ່ນ້ອງເອີຍເນາະ ເປັນຄັ້ງແລກແລ້ວຊັ້ນນີ້ ໄດ້ກິນເຂົ້າເນາະ. ລາບປາກບໍ່ ລາບອັນທ້ອງບໍ່ເພິ່ງແລ້ວຊັ້ນເບິ່ງນີ້ ພີ່ນ້ອງເອີຍເນາະ. ເອົາ ມາມື້ນີ້ກະບໍ່ໄດ້ມີຫຍັງເດີ ພີ່ນ້ອງເອີຍເນາະ ມາຢ້ຽມມາຢາມຖາມຂ່າວເບິ່ງ ເພາະວ່າເຫັນ FC ຫຼາຍຄົນເນາະ ເພິ່ນຢາກໃຫ້ບ່າວຈັນເຂົ້າມາຢ້ຽມເບິ່ງ ຢາກເຫັນນ້ອງອາວາຍວ່າຊັ້ນ ພີ່ນ້ອງເອີຍ. ອັນເອີ້ນນ້ອງອາວາຍມານຳນີ້ເດີ. ອາວາຍ ເຮົາມັນອອນໄປແຊກນີ້ກ່ອນ. ຕາຂຽວຢູ່ນັ້ນກໍຕຳກັນກັບອັນໝູ່ວ່າຊັ້ນ ພີ່ນ້ອງເອີຍເນາະ ແມ່ນບໍ່? ຫຍອກກັນກັບອັນໝູ່ ຕາຄຸມຕາເນົ່າຢູ່. ໂອ້ຍ ເປັນນັກມວຍບໍ່ນີ້ ພີ່ນ້ອງເອີຍເນາະ. ເນາະ ມາພີ້ໄວ້ ມາພີ້ ລູກຫຼ້າ ມາກິນຂະໜົມໄວ້ເນາະ. ຕາຂຽວຢູ່ ພີ່ນ້ອງເອີຍເນາະ ໄປຊົກມວຍກັນມາ. ໝໍນ້ອຍນີ້ບໍ່ທຳມະດາເດ້ນີ້. ອ່ະ ແຍະເລີຍເນາະ. ໂອ້ຍ ບ້ານຍ່າງຢູ່ ເນາະ ຄຸມ ເນາະ. ຊົງຜົມນີ້ ຊົງຜົມນີ້ ຊົງນີ້ຕະຫຼອດ ຊົງຜົມນີ້ ພີ່ນ້ອງເອີຍເນາະ. ຢ່າລືມເດ້ເຮີ້ຍເນາະ ດິນນຳໝູ່ກໍດິນເຈື່ອໆແຫຼະ. ຕຳເຂົ້າ. ໂອ້ຍ ລູກຫຼ້າ ໃຫຍ່ມານີ້ຫຼໍ່ເດ້ຜູ້ນີ້ ພີ່ນ້ອງເອີຍເນາະ ຂາວ ເຮັດອຸສຸຍຢູ່ເນາະ. ພີ່ນ້ອງເອີຍ ເອົາ ລໍທາງນ້ອງປາເພິ່ນຍໍພາເຂົ້າມາ ເພິ່ນວ່າມີແກງອາບັງວ່າຊັ້ນ ແມ່ນບໍ່? ແຊບບໍ່? ໃຜແກງໃຜ? ເນາະ ສີມືນ້ອງປາເພິ່ນຍັງບໍ່ໄດ້ກິນຈັກເທື່ອເດ້ ພີ່ນ້ອງເອີຍເນາະ. ມື້ນີ້ແຫຼະ ມື້ນີ້ ມື້ນີ້ເນາະ ລອງເບິ່ງ ລອງເບິ່ງ. ຄືໄປເຮັດກິນຢູ່ພຸ້ນຊະນ້ອງ ຄືບໍ່ເຮັດກິນຢູ່ພີ້? ຮະ? ແມ່ໄປແລ້ວ ໄປ ອໍ ເພິ່ນເມືອບ້ານແລ້ວ ກໍເລີຍອັນໄປເຮັດຂອງກິນໃຫ້ພໍ່. ໄປຫຼິ້ນກັບແມ່. ຈັກມື້ແລ້ວເນາະ? ສີ່ມື້. ບ້າ ຊ່າງວ່າແທ້ເນາະ ເປັນເລື່ອງລາວທີ່ວ່າອັນນັ້ນອີກແລ້ວ ອັນນີ້ພີ່ນ້ອງເອີຍ. ເພິ່ນຜິດກັນກັບຕູ້ພໍ່ແຫຼະ ເພິ່ນກັບເມືອບ້ານ. ໂດຍ. ຊ່າງເປັນແທ້ພີ່ນ້ອງເນາະ ມາຄາວນີ້ກໍມີຂ່າວຄາວແບບນີ້. ເອົາ ດຽວຊິສອບຖາມທາງນ້ອງປາເພິ່ນຕື່ມອີກເນາະ ພີ່ນ້ອງເນາະ ເປັນຈັ່ງໃດ. ກໍເລີຍພາກັນໄປເຮັດຢູ່ເຮັດກິນຢູ່ພຸ້ນບັດນີ້ ແມ່ນບໍ່? ໂອ້ ເອົາ ພີ່ນ້ອງເອີຍເນາະ ກະມື້ກ່ອນນັ້ນທາງບ່າວຈັນເຂົ້າມາເອົາເຕົາແກັສເນາະ ທາງພີ່ລະໄມເພິ່ນໃຫ້ມາເອົາຄືນ ເພາະວ່ານ້ອງປາເພິ່ນບໍ່ໃຊ້ເນາະ ໃຊ້ບໍ່ເປັນ. ກໍເລີຍເອົາແຕ່ເຕົາຖ່ານ ເອົາຖ່ານມາໃຫ້ ຖ່ານຫ້າເປົາແລກກັບເຕົາແກັສ ພີ່ນ້ອງເອີຍ. ໂອ້ຍ ນ້ອງເພິ່ນກໍໄດ້ ມີຂອງດີແລ້ວບໍ່ຮູ້ໃຊ້ເນາະ ພີ່ນ້ອງເນາະ. ແຕ່ວ່າກະເປັນຕາຢ້ານຄວາມລາວຢູ່ເດ້ ຖ້າໃຊ້ບໍ່ເປັນເດ້ເນາະ. ອັນນີ້ກະບໍ່ຕິນ້ອງເພິ່ນ ບໍ່ເຄີຍເດ້ພີ່ນ້ອງເອີຍເນາະ. ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ມື້ນັ້ນກໍຮັບແລ້ວກໍຄ່ຳກໍເມືອເລີຍເນາະ. ເອົາ ພີ່ນ້ອງເອີຍ ຍໍພາເຂົ້າພານ້ຳມາໃຫ້ເລີຍ. ເຮັດລາບປາກວ່າເຜິ້ງແລ້ວມື້ນີ້ພີ່ນ້ອງເອີຍ. ໂຕ ເຮັດລາບ ມີຫຍັງແດ່ ມີຫຍັງແດ່ ໃຫ້ເບິ່ງ ເບິ່ງ ເບິ່ງ. ໂອ້ ແກງອຶ່ງ ແມ່ນ. ຮະ ແມ່ນບໍ່? ແກງອັນນັ້ນກົບ. ໂອ້ ພີ່ນ້ອງ ຂອງມັກວ່າບຸນເດ້ຫັ້ນໂຕນີ້ ແມ່ນບໍ່? ແມ່ນ. ໂອ້ຍ ພໍ່ໄປການ. ໂອ້ ເພິ່ນ ຝົນຕົກມື້ວານນີ້ ໂດຍ ກົບອອກ. ໂອ້ ກົບແມ່ໄຂ່ ກົບແມ່ໄຂ່ຊ້ຳ ພີ່ນ້ອງເອີຍ. ເພິ່ນເອີ້ນອາໂຈະບໍ່? ອາເຈາະ. ຮະ? ອາເຈາະ. ອາເຈາະ. ໂດຍ. ບໍ່ແມ່ນ ບໍ່ແມ່ນອາຈໍຕິ? ບໍ່ແມ່ນ. ອາຈໍນີ້ບໍ່ໄດ້ເດ້ໂຕນີ້. ບໍ່ແມ່ນອາຈໍ. ໂອ້ຍ ເນາະ. ເອົາມານັ່ງນຳກັນ ມັນ ໄວ້ຂຶ້ນມານັ່ງເທິງລູກຫຼ້າ ມານັ່ງ ຂຶ້ນມານັ່ງ ນັ່ງພາເຂົ້າໄວ້ ມານັ່ງພາເຂົ້າ ມານັ່ງ ມານັ່ງ ມານັ່ງກິນເຂົ້າ. ມາ ດຽວວ່າເອົາຂະໜົມມາໃຫ້ ດຽວພໍ່ລຸງເອົາຂະໜົມມາໃຫ້ໄວ້. ຂຶ້ນມານັ່ງ. ເປີດເອົາແຕ່ປະ. ໂອ້ຍ ໄປດິ້ນກັນແຮງໂພດເນາະ ຖືກເຂົ້າໝູ່ວ່າຊັ້ນພີ່ນ້ອງ. ດີແຕ່ມັນບໍ່ຖືກຈະມູກຫັກກັນ. ໂອ້ຍເນາະ ແລ້ວແລ້ວພີ່ນ້ອງເອີຍ. ຕາກໍຂຽວ ຫົວກໍດຳ. ມວຍ. ເອົານ້ຳລ້າງມືກ່ອນ ອັນນັ້ນນະ. ພີ່ນ້ອງເອີຍ ໂອ້ ກິນໂລດບໍ່ຕ້ອງຢ້ານ. ໂອ້ ຂອງແທ້ເລີຍ. ຕັກນ້ຳລ້າງມືໃຫ້ເນາະ. ສະໄໝກ່ອນເນາະ ສະໄໝອໍເຈົ້າເນາະ. ອໍເຈົ້າ. ເອົາຈັກບາດຢູ່? ອໍເຈົ້າ ນີ້ນ້ຳອະໄລຫຼື? ນ້ຳລ້າງມືໃຊ່ໄໝ? ເອົ້າ ເຈົ້າກໍຂຶ້ນມານັ່ງນຳກັນເດ້. ຊັ້ນຊຸມຂ້ອຍບໍ່ກ້າກິນເດ້. ກິນໂລດ ເນາະ. ຊຸມເຈົ້າຕ້ອງພາກິນກ່ອນເດ້ ນ້ອງອັນ ເອົ້າ ເຂົ້າມາ ເຂົ້າມາ ຫຍັບເຂົ້າມານີ້ ວ່າຈັ່ງໃດພາສາຊຸມເຈົ້າ? ເຊັກ. ຮະ? ເຊັກຢູ່ໃນ ເຊັກຢູ່ໃນ ເຊັກຢູ່ໃນ. ເຊັກຢູ່ໃນ ເຊັກຢູ່ໃນຄັບ. ນີ້ໄປ ເຊັກຢູ່ໃນ ເຊັກຢູ່ໃນ. ເອົາໄວ້ ຂຶ້ນມານັ່ງ ເອົາໄວ້ ດຽວໄປເອົາຂະໜົມມາໃຫ້ລາວກ່ອນ ພີ່ນ້ອງ ລາວງອນໄດ້ຫັ້ນ. ເອົາໄວ້ທຸກຄົນ ຍົວະລາວວ່າເອົາຂະໜົມມາໃຫ້ ບໍ່ເອົາມາໃຫ້ເທື່ອ. ບໍ່ຢາກກິນແລ້ວ. ເຈົ້າບໍ່ຢາກກິນອາຈອກຫວາ? ນີ້ຫຍັງອາຈອກ? ອາຈອກກົບເນາະ ກົບ. ກົບ. ນຶກວ່າອາຈອກ. ອາຈອກ. ເອົາ ຕິບເຂົ້າ ເອົາ ໃຫ້ລົງມືໃຫ້. ໂອ້ຍ ຂ້ອຍຢາກມືໄວ້ຕະຫຼອດ. ເອົາໄວ້ກ່ອນ ເອົາກ່ອນຈ້ະ. ເຈົ້າ. ເຈົ້າຜູ້ສັ່ງ ມາເດີພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍເອີ້ນພີ່ເອີ້ນນ້ອງເພິ່ນແດ່ເນາະ ເພິ່ນນັ່ງເພິ່ນເບິ່ງເພິ່ນຊົມ. ມາກິນເຂົ້າເດີ ສະບາຍດີ. ກິນເຂົ້າກິນນ້ຳນຳກັນ ເນາະ. ກິນເຂົ້າເພິ່ນເອີ້ນວ່າຈັ່ງໃດ? ກັບແກງອາບັງ. ກິນເຂົ້າເພິ່ນວ່າແນວໃດກໍ? ຈະເດົາ ຈະເດົາເອີຍ ຈະເດົາຢ້ຽມ ຈະເດົາ ຈະເດົາເຢີ ຈະເດົາເຢີ ເນາະ ບໍ່ແມ່ນເນາະ ຢ້ຽມໆ. ພີ່ນ້ອງເອີຍເນາະ. ແກງກົບເດີພີ່ນ້ອງເດີ ໄຂ່ກົບ ວັບ ອາໂຈະ ອາເຈາະ ຈະໄດ້ຕຸ ກິນໂລດ ຢ້ານເຮັດຫຍັງ. ໃຊ່ບໍ່? ຄັກ ແກງຂອງປ້າບໍ່? ພໍເຮັດກິນ. ຂ້ອຍວ່ານະ. ຂ້ອຍມີແຕ່ແກງໜໍ່ໄມ້. ແກງໜໍ່ໄມ້ບໍ່? ໄດ້ແລ້ວ ແກງເປັນຢູ່ເຈົ້າກໍເນາະ. ເອົາລູກຈັບມາ. ແຕ່ເກົ່າມີແຕ່ນ້ອງເພິ່ນເວົ້າວ່າເພິ່ນແກງເປັນ ພີ່ນ້ອງເອີຍ ຍັງບໍ່ເຄີຍເຮັດກິນໃຫ້ຈັກເທື່ອເນາະ. ມື້ນີ້ເນາະ ມື້ນີ້ໄດ້ຊິມແກງອາບັງ. ບໍ່ໄດ້ຮ້ອນເດ້ຕຸ ມາເຢັນກະເປົາ. ແຊບບໍ່? ຄັກ. ກິນ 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 ນ້ອງກໍພາກັນກິນດີກວ່າເນາະ. ອັນຕາຍ ກິນແລ້ວອີ່ມ. ລອງແກງໜໍ່ໄມ້ກັນກ່ອນເດີ. ເອົາ ມັນບໍ່ແມ່ນແກງຫວາຍ ແກງນັ້ນບໍ່ຄືຫົວຫວາຍໃຊ່ໄໝ? ໃສ່ເບິດໜໍ່ເລີຍເດ້. ອາກິດອາບັງ. ແກງໜໍ່ໄມ້ ແກງໜໍ່ໄມ້ນ້ອງປາ ກໍອະລ່ອຍເໝືອນກັນນະເນຍ. ໂອ້ ກິນໂລດເຂົ້າ ຍັງເຂົ້າ. ແຊບໆໆ ພີ່ນ້ອງເອີຍ ເນາະ. ເຂົ້າ ຢ້ານເຮັດຫຍັງ? ໜ້ານ້ອງປາເພິ່ນປ່ຽນໄປຫຼາຍເດ້ພີ່ນ້ອງເນາະ ໜ້າກົມຂຶ້ນ. ໄປເຮັດຫຍັງມານ້ອງ ເວົ້າຈັກເທື່ອ? ໄປດຶງສີດໂບທົງໂບທັອກບໍ່ ຫຼືວ່າຈັ່ງໃດ? ທານ້ຳ. ທີ່ຕົວໃຫຍ່ບໍ່ ກົມເນາະ. ຮະ? ທາແປ້ງ. ຫົວ ແຕ່ເກົ່າໜ້າເພິ່ນມັນຊິໜ້າມົນເນາະ ອັນນີ້ໜ້າແບບໜ້າຫຼ່ຽມ ໜ້າດ່ຽວ. ແລ້ວດຶງແຂ້ວລົງມາໄດ້ບໍ່? ອໍ ເພິ່ນໄປເຮັດແຂ້ວ. ໃສ່ນ້ຳມາຈັບມາບໍ່? ນຶກວ່າເຮັດແຂ້ວແຟຊັ່ນຊື່ໆ ບໍ່ແມ່ນບໍ່ຊະ? ອໍ ກໍໜ້າໃສເນາະ. ມັນເຮັດແບບດຶງແຂ້ວເຂົ້າເລີຍ. ໂດຍ. ໂອ້ ຈັ່ງພໍ ໜ້າໃສເປ້ງເລີຍ. ພີ່ນ້ອງເອີຍ ແປກຄືກັນເນາະ ເນາະ ແຕ່ລະຄູ່ແຕ່ລະຄົນເບິ່ງນ້ອງເພິ່ນກໍສັງເກດໄດ້ຄືກັນຢູ່ບໍ່ ພີ່ນ້ອງເອີຍເນາະ. ນີ້ນ້ອງປາເນາະ ນ້ອງມາ ພີ່ນ້ອງເອີຍເນາະ ກໍຖືວ່າເຊາະໃສຂຶ້ນເນາະ ກໍມີຊີວິດທີ່ດີຂຶ້ນວ່າຊັ້ນຊະເນາະ. ໃຜວ່າຈະບໍ່ກິນກົບ? ຫຼັງຈາກເສົ້າໂສກໄປຫຼາຍ ພີ່ນ້ອງເອີຍ ນ້ອງເພິ່ນກໍປ່ຽນຕົວເອງເນາະ ເປັນຄົນໃໝ່ເນາະນ້ອງເນາະ. ໂດຍ. ກໍທຳມະດາແຫຼະ ຜູ້ຍາຜູ້ຍິງເນາະ ກໍມັກສວຍມັກງາມ ເຮົາຊິປ່ອຍໃຫ້ເສົ້າໝອງຕະຫຼອດກໍເປັນໄປບໍ່ໄດ້ເນາະນ້ອງເນາະ. ໂດຍ. ບໍ່ໄດ້ມີໃຜວ່າເດີ ແນວໃດມັນງາມກໍເຮັດໂລດ ພີ່ນ້ອງເອີຍເນາະ ມີຄວາມສຸກກໍເຮັດໂລດ. ເອົາ ກິນ ກິນ ກິນຢູ່ເນາະ. ຈັບໄວ້ ເປັນຕາກ້ອງຢູ່ ກໍເລີຍບໍ່ໄດ້ກິນ. ກິນໂລດເຂົ້າ. ຊຸມເຈົ້າບໍ່ກິນກໍເລີຍອາຍແດ່ໜ້ອຍໜຶ່ງ. ບໍ່ ຂ້ອຍໂຕນັ້ນຂ້ອຍ ໂອ້ ໝຸນກະໂຕກໝຸນ. ແຊບເດ້ແກງໜໍ່ໄມ້. ຄືແກງກົບນີ້ ກິນແດ່ຜັກນະ ກິນກ່ອນກົບຫຼາຍ. ແກງອັນໃສ່ໝາກອັນຫຍັງເກາະນີ້ ແຂ້ງບໍ່? ແມ່ນ. ຄືຢູ່ໄທເນາະ ແກງໃສ່ໝາກແຂ້ງ. ມັນບໍ່ລະໄຂ່ສ່ຳກົບເນາະ. ແຊບ. ມັນບໍ່ອອກລູກຊ້ຳຕາມາ ມັນອອກລູກມັນກໍບໍ່ອອກເນາະ. ຄັນວ່າອອກມາຟັກໄຂ່ວ່າເອົາມາກິນລະ. ຕົວໃຫຍ່ດີເດ້ນີ້ຮະ. ກິນຫຼາປາ. ກິນໂລດ ກິນແລ້ວ. ມາພາກເຂົ້າທ່ຽງນຳນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ ກະ ທ້ອງນຳມັນເດີ. ຝາກທ້ອງນຳນ້ອງເພິ່ນ. ກິນໂລດ. ແຊບໆ ແຊບນ້ອງເອີຍ ແຕ່ວ່າພວກອ້າຍກະຫາກະລືມມາມື້ກີ້ນີ້ເນາະ. ກິນມາມື້ກີ້ນີ້ມາ ເຫັນຄືແຊບກິນອີກ. ອ້າຍກິນນ້ອງດີໃຈ. ແຊບຫຼາຍ. ເອົາ ລະຫວ່າງລໍເຂົາບ່າວບຸນເພິ່ນກິນເຂົ້າຖ້າເນາະ ດຽວເຮົາພາເລາະເບິ່ງເຮືອນຊານອີກແດ່ເນາະ. ໂດຍ ເພາະວ່າອັນນ້ອງມານັ່ງນຳນ້ອງ ນຳອັນອ້າຍເພິ່ນກ່ອນກໍໄດ້ ພາໃຫ້ນ້ອງປາເລາະເບິ່ງຢູ່ເຮືອນຄົງເຮືອນຄົວເນາະ ແບບເປັນແນວໃດແລ້ວພີ່ນ້ອງເອີຍເນາະ. ຢາກເຂົ້າທາງນີ້ບໍ່? ເອົາກຸນແຈກ່ອນ. ໂອ້ ໃສ່ກຸນແຈໄວ້ຂ້າງແນ່. ໂດຍ. ຕາຍຄັກບາດນີ້ພີ່ນ້ອງເອີຍເນາະ ມັນເພິ່ນໃສ່ກຸນແຈໄວ້ເດ້ເນາະ ກາງຄ່ຳກາງຄືນຢ້ານເດັກນ້ອຍເລັກໆເນາະ ໄຂເປີດເຂົ້າວ່າຊັ້ນຊະ. ເພິ່ນເປັນແນວໃດແລ້ວເຮືອນຄົວລາວເນາະ ຢາກເບິ່ງພີ່ນ້ອງເອີຍ. ເອົາເນາະ ມື້ນີ້ກໍຖືໂອກາດມາອັບເດດບ້ານເຮືອນຊານໃຫ້ທາງພີ່ເພິ່ນເບິ່ງເລີຍກໍແມ່ນພີ່ນ້ອງເນາະ ກໍຫຼາຍຜູ້ຫຼາຍຄົນຢາກເຫັນໜ້າເຫັນຕາ ແລ້ວກໍຢາກເຫັນເຮືອນເຫັນຊານນຳເນາະ ພີ່ນ້ອງເນາະ. ບໍ່ໄດ້ເຫັນໜ້າເຫັນຫຼັງຄາກໍພໍຢູ່ ຄືເພິ່ນວ່າແຫຼະພີ່ນ້ອງເອີຍ. ແປນເອີເຕີດ ສະແດງວ່າບໍ່ໄດ້ເຮັດຢູ່ເຮັດກິນຢູ່ພີ້ເນາະ. ໂດຍ. ໂອ້ ສະແດງວ່າເມືອເຮັດກິນຢູ່ໝ່ອງເກົ່າພຸ້ນແລ້ວ. ເຂົ້າໝົດແລ້ວ. ເຂົ້າເບິດແລ້ວ. ໂດຍ. ເຂົ້າກິນບໍ່ມີແລ້ວພີ່ນ້ອງເອີຍເນາະ. ໂອ້ ຄັນຜູ້ດຽວຂ້ອຍກໍເອົາໄວ້ ຈະບໍ່ໄດ້ໝົດ ແບ່ງໃຫ້ພໍ່ແດ່. ແບ່ງໃຫ້ເພິ່ນກິນນຳ ກໍເລີຍເບິດເຂົ້າກິນແລ້ວບັດທີນີ້ເນາະ. ໂດຍ. ອ້າຍ ພີ່ນ້ອງເອີຍເນາະ ອັນນີ້ກໍເປັນເຮືອນຄົວເພິ່ນເນາະ. ເອົາ ບໍ່ເປັນຫຍັງເນາະ ບັດເຮົາພ້ອມ ເຮົາຈັ່ງມາເຮັດຢູ່ເຮັດກິນຢູ່ພີ້ກໍໄດ້. ໂດຍ. ເພາະວ່າກະເພິ່ນຢູ່ພຸ້ນກໍຢູ່ເຮືອນພໍ່ກະຄືເຮືອນເຮົາຫັ້ນແຫຼະ ອັນນັ້ນກໍໄດ້ເນາະ. ໂດຍ. ລ້ຽງເພິ່ນ ຕ່າງລ້ຽງເພິ່ນນີ້ແຫຼະພີ່ນ້ອງເອີຍ. ໄປ ພາຂຶ້ນມາພີ້ແດ່ບັດນີ້ ຂຶ້ນມາເບິ່ງເທິງເຮືອນເນາະ. ຂຶ້ນເບິ່ງກ່ອນພີ່ນ້ອງ. ໂອ້ ເພິ່ນແຕ່ງຕົວນີ້ໃໝ່ເນາະ. ແຕ່ງໂຕອັນນີ້ໃໝ່ເນາະ. ໄປ ຂຶ້ນນັ່ງຢູ່ທາງນອກກໍໄດ້. ງາມພີ່ນ້ອງເອີຍເນາະ ເຮືອນ ສົມວ່າເຮືອນຜູ້ສາວເດີເນາະ ສະອາດດີພີ່ນ້ອງເອີຍເນາະ. ອັນນີ້ຄືຟືນໄຟໃສສະຫວ່າງເນາະ ບໍ່ໄດ້ຮົ່ວເນາະນ້ອງເນາະ. ບໍ່. ນີ້ ເບິ່ງວິວທິວທັດ ຜັກຫຍ້າຫາຫຸ່ນນ້ອງເພິ່ນກໍປູກຢູ່ໜ້າບ້ານນີ້ພີ່ນ້ອງເອີຍເນາະ. ກໍຖືວ່າ ອັນນ້ຳໃດກໍໃຊ້ປົກກະຕິເນາະນ້ອງເນາະ. ໂດຍ. ເວລານັ້ນເຮົາຈັ່ງສຽບສາຍມາໃສ່ ແລ້ວກໍເປັ່ງເຂົ້າຫ້ອງນ້ຳເນາະ. ໂດຍ. ພາກັນອາບຢູ່ຫ້ອງນ້ຳບໍ່ແຕ່ລະມື້? ໂດຍ ອາບຢູ່ຫ້ອງນ້ຳ. ພໍໄດ້ນັ່ງຢູ່ນີ້ກ່ອນໜ້ອຍໜຶ່ງ. ເອົາ ພີ່ນ້ອງເອີຍ ອ້າຍເນາະ ບໍ່ໄດ້ມາແຕ່ດົນເນາະ ປ່ຽນແປງ ປ່ຽນແປງອີ່ຫຼີເດ້ພີ່ນ້ອງເອີຍ. ນ້ອງເພິ່ນກໍໄດ້ເນາະ ກໍຖືວ່າບໍ່ໄດ້ແມ່ນຕັ້ງຍ້ອງເນາະ ກະງາມຂຶ້ນເນາະ. ໂດຍ. ງາມຂຶ້ນ. ຂອບໃຈ. ເອົາ ພີ່ນ້ອງເອີຍເນາະ ກໍຄືວ່າເຫັນທາງອັນນ້ອງອັນມາເວົ້າເມື່ອກີ້ນີ້ວ່າ ຕູ້ແມ່ເພິ່ນເມືອບ້ານບໍ່? ໂດຍ. ເປັນຫຍັງນ້ອງ ອັນເພິ່ນບໍ່ຖືກກັນບໍ່? ໂດຍ ຜິດກັບພໍ່ຄູ່ມື້. ຈັກມື້ແລ້ວເພິ່ນເມືອ? ໄດ້ແລ້ວ ຮອດອາທິດແລ້ວ. ອ້າວ ຜິດກັນ ມັນບໍ່ໄດ້ກ່ຽວກັບຊຸມເຈົ້າອີ່ຫຍັງບໍ່? ກໍກ່ຽວຄືກັນ ແບບນ້ອງຂ້ອຍໄປຮັບຈ້າງ ເຂົາກົນມັນຕົ້ນ ແບບຄົນສວນມັນຕົ້ນມັນຢູ່ໄກເດ້ ກໍເລີຍຖືມໍເຕີໄຊນັ້ນ. ແມ່ບໍ່ໃຫ້ຖື ແບບໝູ່ເຂົາໝົດເຂົາຂີ່ລົດ ແບບນ້ອງເຮົາຜູ້ດຽວ ລາວກໍຢາກຖືລົດໄປນຳ. ມັນເປັນລົດແມ່ບໍ່? ໂດຍ. ອໍ ມັນເປັນລົດລາວ. ແມ່ເວົ້າໃສ່ພໍ່ວ່າ ຄັນຂ້ອຍບໍ່ຢູ່ ຂ້ອຍເມືອແຫຼະ ລົດຄັນນີ້ ບໍ່ແມ່ນລົດເຈົ້າ. ເພາະວ່າເປັນລົດຂອງອັນທາງລູກຂອງແມ່ເພິ່ນຊື້ໃຫ້ລາວແຕ່ກີ້ພຸ້ນແຫຼະເນາະ. ໂດຍ. ມີລົດຄັນດຽວກໍເລີຍຍາດກັນບາດນີ້. ໂດຍ. ຜິດຄູ່ມື້ກັບພໍ່. ກັບໄປແລ້ວບາດນີ້ເນາະ ຢູ່ກັບ ກໍເລີຍຊຸມເຈົ້າກໍເລີຍບໍ່ໄດ້ເຮັດຂອງຢູ່ຂອງກິນຢູ່ນີ້ເນາະ ໄປເຮັດຢູ່ພຸ້ນ. ໂດຍ. ເຮັດອັນໃຫ້ພໍ່ກິນຢູ່ພຸ້ນ. ໂດຍ. ແມ່ເມືອຮອດອາທິດແລ້ວ ປະມານຮອດອາທິດແລ້ວ ຂ້ອຍເຮັດກິນຢູ່ນັ້ນອີກ ແບບເຂົ້າໝົດເລີຍ. ບ້ານໃດເກາະ ທາງຕູ້ແມ່ເພິ່ນຢູ່ໄກບໍ່? ບ້ານນາບົວ ໄກ. ອ້າວ ສາທຸ ເອົາ ຄ່ອຍເວົ້າຄ່ອຍວ່າກັນເດີ ເລື່ອງຄອບຄົວເນາະ. ໂດຍ. ມີແຕ່ບາງເທື່ອເພິ່ນອາດຈະນ້ອຍໃຈຢູ່ ເພິ່ນຍັງຊິກັບມາຢູ່ກໍມີເນາະນ້ອງເນາະ. ໂດຍ. ມີແຕ່ໃຫ້ທາງຕູ້ພໍ່ເພິ່ນນັ້ນແຫຼະຄຸຍກັນເນາະ ໂທລົມໂທຄຸຍກັນ ເພິ່ນຫາຍເພິ່ນເຊົາ ດຽວເພິ່ນກໍກັບມາດອກເນາະ ບໍ່ເປັນຫຍັງ. ພາກັນຫຼັບກັນນອນຢູ່ນີ້ເນາະ ກາງຄ່ຳກາງຄືນເນາະ. ໂດຍ. ສະອາດສະອ້າງ ພີ່ນ້ອງດີ ກະເຫັນເຮືອນເຫັນຊານສະອາດດີໄປຊີ້ກະດີໃຈ ທາງອັນຜູ້ເພິ່ນເຮັດໃຫ້ກະດີໃຈແລ້ວແຫຼະນ້ອງເນາະ. ໂດຍ. ຮ້ອນເນາະ ໄປໆ ລົງຕາລ່າງໄປ ຮ້ອນ. ໂອ້ຍ ໃຫ້ອ້າຍລົງກ່ອນ. ໂອ້ຍ ພີ່ນ້ອງ ອັນຫຼັງຄາເພິ່ນເນາະ ຮ້ອນເທິງເຮືອນເພິ່ນເນາະ ມັນເອົ້າໃນມື້ນີ້ພີ່ນ້ອງ ຄືອະໄລໄຂ້ຍ້ອຍ ທາງບໍ່ຈັນກໍໄດ້ ປັກໆໆໆ ໄປຊະເນາະ ມີແຕ່ອັນໄປເອົາອັນນັ້ນ ອັນມາໃຫ້ອັນນ້ອງເພິ່ນເດ້ ເອົາໝີ່ແກັດໜຶ່ງກັບອັນຂະໜົມສອງສົບເດີ ມາຝາກອາວາຍ. ອີ່ມແລ້ວບໍ່? ຫັນມາບ່ອນນີ້ ຫົວກະໂຫຼກກັນ ກົບກໍບໍ່ເຫຼືອ ເສືອກໍບໍ່ອີ່ມ. ເພິ່ນກິນໄດ້ຍັງຊິວ່າກິນຢູ່ເດ້ນີ້. ຮະ? ຍັງຊິວ່າກິນຢູ່ ເອົານີ້ກ່ອນເດີ. ຕາຍຄັກ ເອົາບ່ວງຢູ່ເດ້ເນາະ. ໂອເຄ ອ້າວເນາະ ມື້ນີ້ມີຂະໜົມມາຕ້ອນທາງນ້ອງວາຍ ພີ່ນ້ອງເນາະ ນ້ອງອາວາຍເພິ່ນເນາະ. ມາພຸ້ນລະ ເອົາຂະໜົມສອງອັນ ປັນໝູ່ກິນເດີ ປັນອັນໝູ່ເຈົ້າ. ຜູ້ໃດອັນ ຢ່າດອກ ນ້ອງບໍ່ຖາມຫານ້ອງເພິ່ນ. ປັນກັນເດີມື້ນີ້ເດີ ກັບມີອັນໜຶ່ງເດີນ້ອງປາເດີ. ໂດຍ. ໂອ້ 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 ຝົນຕົກຮ່ຳເມື່ອຄືນພີ່ນ້ອງເອີຍເນາະ. ບໍ່ມີຫຍັງມາຕ້ອນເນາະ ເອົາຂະໜົມມາຝາກນ້ອງວາຍເພິ່ນກັບມີນັ້ນແຫຼະ ພໍມາສູ່ເພິ່ນກິນເນາະ. ຕ້ອນໝູ່ເລີຍ. ຂະຫຍາຍໝູ່ເລີຍ ບໍ່ຂີ້ຖີ່ເພິ່ນກໍໄດ້ເນາະ ພີ່ນ້ອງເນາະ. ແລ້ວກໍບອກເປັນປັນໝູ່ ເປັນເດັກນ້ອຍທີ່ບໍ່ຂີ້ຖີ່ໝູ່ປານໃດ. ກິນລົດລະວ່າຕົວນີ້ ນານໆມາເທື່ອກະໂພດ ພີ່ນ້ອງເອີຍເນາະ. ນ້ອງເພິ່ນຈັດພາເຂົ້າພານ້ຳໃຫ້ ໂອ້ຍ ໂອ້ຍ ຈວບແລ້ວເຈຍບາດນີ້. ກໍ ກິນສົ້ມບັກມ່ວງບາດນີ້ພີ່ນ້ອງ. ບັກມ່ວງກໍໃຫຍ່ແທ້ນີ້ເນາະ. ບັກມ່ວງກະຊໍກໍຄືວ່າໃຫຍ່ ໜ່ວຍໃຫຍ່ແທ້ນີ້ພີ່ນ້ອງເອີຍ. ຍັງມາບໍ່ຕຳນີ້? ກໍໃສ່ປາແດກ ໃສ່ປາແດກ. ໃສ່ຢູ່ບໍ່ປາແດກ? ເບິ່ງກ່ອນ. ຍັງບໍ່ໄດ້ໃສ່. ບໍ່ໃສ່ກໍຢ່າ ເປັນຫຍັງເນາະ. ເອົາແບບຜົງໄວ້ນັ້ນເລີຍບໍ່? ໂອ້ຍ ເພິ່ນເອີ້ນແຈ່ວໄປໄວມາຊ້າ. ແຈ່ວຫວານບໍ່? ແຈ່ວເຜັດ. ເອົາໃສ່ໃຫ້ທາງບ່າວເຜິ້ງເຄີຍຫຼ້າກັບບ່າວບຸນເພິ່ນ ຍຳໆ ຊະກ່ອນພີ່ນ້ອງເອີຍເນາະ. ທາງບ່າວຈັນກະຊິຂໍໂຕຈົບຄລິບກ່ອນ ແລ້ວກະຊິພາກັນເດີນທາງພຸ້ນແຫຼະ ຂຶ້ນໄປຊາຍແດນພຸ້ນແຫຼະບາດນີ້ພີ່ນ້ອງເອີຍເນາະ. ກະມາພໍໃຫ້ຄິດຮອດແລ້ວກະຊິຈາກໄປອີກຄືເກົ່ານ້ອງເດີ. ມື້ໜ້າມື້ໃນເພິ່ນໄດ້ຊິມາຢ້ຽມຊຸມເຈົ້າໃໝ່ເດີເນາະ. ນ້ອງມາກັບນ້ອງປາເນາະ. ເບິ່ງທາງຕູ້ພໍ່ເພິ່ນ ແລ້ວກໍເບິ່ງທາງຫຼານເດີ ເບິ່ງທາງລູກເນາະ. ນີ້ແຫຼະພີ່ນ້ອງເອີຍເນາະ ຮັກແພງກັນໄວ້. ແລ້ວເພິ່ນຫາຫຍັງມາໃຫ້ກິນ ກິນຊຸມເຈົ້າກໍເນາະ. ບໍ່ແມ່ນກິນດິນໆ ເດ້ນີ້ພີ່ນ້ອງເອີຍ ກິນອີ່ຫຼີເນາະ. ເອົາຊັ້ນເນາະນ້ອງ ໂອເຄ ສຳລັບຄລິບນີ້ເນາະ ສະບາຍດີເດີເນາະ ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍເນາະ ເຕີມວິຕາມິນຊີເຂົ້າຮ່າງກາຍກ່ອນພີ່ນ້ອງເອີຍເນາະ. ໂອ້ຍ ສົ້ມບອບໆ ແລ້ວນີ້ ເຄັດແຂ້ວນຳເຫັນກໍໄດ້. ກິນ ກິນ ກິນຢູ່ ກິນຢູ່ ຈົບຄລິບກ່ອນ ໄວນ້ຳລາຍແຕກນຳແຫຼະພີ່ນ້ອງເອີຍເນາະ. ເອົາເນາະ ໂອເຄເນາະ ມາຢ້ຽມມາຢາມຖາມຂ່າວໃຫ້ເດີພີ່ນ້ອງເອີຍ ທາງນ້ອງປາ ນ້ອງມາ ນ້ອງວາຍເນາະ ພີ່ນ້ອງເນາະ. ມາກໍເຫັນຄວາມແຕກຕ່າງນີ້ແຫຼະພີ່ນ້ອງ ເຮືອນຊານກໍບໍ່ໄດ້ຢູ່ໝ່ອງເກົ່າແລ້ວກໍໄດ້ເນາະ ເຕາະເຕີມ ນ້ຳໃນກໍມີພີ່ນ້ອງເອີຍເນາະ ຟືນໄຟເຂົ້າຮຽບຮ້ອຍ ກະທີນີ້ກໍສຸດແລ້ວແຕ່ພວກນ້ອງເພິ່ນຊິໃຊ້ຊີວິດຕໍ່ໄປພີ່ນ້ອງເອີຍເນາະ. ກະຖືວ່າເສັດສິ້ນທາງພວກເຮົາກໍໄດ້ເນາະ ຖືວ່າຊ່ອຍເຫຼືອເບື້ອງຕົ້ນ ຊິ້ນສ່ວນທີ່ສຳຄັນຮຽບຮ້ອຍເນາະພີ່ນ້ອງເນາະ. ກະປະມານນີ້ພີ່ນ້ອງເອີຍ ຄລິບນີ້ສະບາຍດີເດີ ເບິດສູ່ຜູ້ສູ່ຄົນ ເຈີກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງ. ຄລິບນີ້ໄປກ່ອນ ສະບາຍດີເນາະ ໄປ.